ສະບາຍດີທຸກຄົນ, ມື້ນີ້ເຮົາຊິມາເທສນວດກັນເນາະ. ຫຼັງຈາກທີ່ຂ້ອຍມາຢູ່ອອສເຕຣເລຍ ວັນທີ 29 ເດືອນ 2 ເນາະ ຂອງປີນີ້ ຂ້ອຍບໍ່ເຄີຍເທສນວດເລີຍ. ທີ່ຈິງນວດມັນກໍບໍ່ຫຼາຍດອກ ເຫັນບໍ່ ໜ້ອຍດຽວ. ກໍເລີຍວ່າມື້ນີ້ເຮົາຊິມາເທສມັນເບິ່ງເນາະ. ໂອເຄ ເຮົາມາເລີ່ມກັນເລີຍ. ເຮົາມີມີດເທສ ແລ້ວກະອັນນ່າ ເປັນນ້ຳຢາໃຫ້ມັນອ່ອນ ມັນຈະບໍ່ບາດນະ. ໂອເຄ ໄປເລີຍ. ມັນຈະເປັນຟອງແບບນີ້ເນາະ ເຫັນບໍ່? ໃສ່ໜ້ອຍກໍໄດ້ ນວດຂ້ອຍບໍ່ຫຼາຍ. ເຮົາກໍທາໃສ່ເລີຍ. ຂ້ອຍຊິລອງເທສຕົວນີ້ອອກແລ້ວ ວັນນັ້ນລະ ລອງໃສ່ນ້ຳຢາໂຕໂອກນວດຕໍ່ໄປວ່າມັນຊິຍາວບໍ່ເນາະ. ບີບອອກຫຼາຍເກີນໄປ. ໂອເຄ ໂອເຄເນາະ ດຽວລ້າງມືແປັບໜຶ່ງ. ຫຼັງຈາກນັ້ນເຮົາກະເລີ່ມລົງມືເລີຍ. ຈົ່ງມາ ອຸດສ່າຈົ່ງມາ 4 ເດືອນ. ຍັງໜ້ອຍໜຶ່ງເນາະ. ກະບໍ່ເປັນຫຍັງເນາະ ມັນຍັງປົງເມີຢູ່. I'm a lit kid beat. ໂອເຄ ທຸກຄົນ ກໍໄດ້ເທສນວດອອກໄປແລ້ວເນາະ ແຕ່ບໍ່ລືມເດີ ຫຼັງຈາກ 4 ເດືອນບໍ່ໄດ້ເທສເນາະ. ດຽວຕໍ່ໄປຊິລອງ ຈະຮອດຍາມຕັດຜົມນີ້ຈະຖ່າຍໃຫ້ທຸກຄົນເບິ່ງເນາະ. ເທສນວດກ່ອນ ສຳລັບຄລິບນີ້ໄປກ່ອນ ບາຍບາຍ.